ບາຍດີ, ມື້ນີ້ເນາະ ຊິມາສອນວິທີສີເຂົ້າໂຮງສີຈີນເນາະ. ຫຼັງຈາກທີ່ເຮົາເນາະ ຖອກເຂົ້າໃສ່ແລ້ວເນາະ, ຜູ້ໃດອັນທີ່ໃສ່ອັນໝໍ້ຫຳແກເນາະ ແນະນຳໃຫ້ເປີດໄຟໂຕນີ້ກ່ອນເນາະ, ແລ້ວຈຶ່ງມາເປີດໂຕໜີບເຂົ້າໂຕນີ້ ໄຫຼໂຕໜີບເຂົ້າໂຕນີ້ ແລ້ວກໍເປີດໄຟໂຕອັນມີເຄິ່ງຫັ້ນເນາະ, ໄຫຼໂຕມີເຄິ່ງໂຕນີ້ ເປີດໂຕນີ້ ແລ້ວກໍຈຶ່ງເປີດໂຕເອົາເຂົ້າເປິກຂຶ້ນມາໃສ່ອັນໂຕໜີບເຂົ້າໂຕນີ້ເນາະ. ເວລາເຮົາສີເຂົ້າເນາະ ຕ້ອງໃຫ້ເຂົ້າມັນລົງສະເໝີກັນເນາະ, ລົງສະເໝີ ລົງໂຕໜີບເຂົ້າໃຫ້ມັນລົງສະເໝີກັນ. ຖ້າບໍ່ສະເໝີກໍຢາງໜີບເຂົ້າມັນຈະໝົດບໍ່ສະເໝີກັນເນາະ, ມັນຈະບໍ່ດີສີ. ແລ້ວເວລາສີເນາະ ໃຫ້ມາເບິ່ງໂຕໜີບເຂົ້ານີ້ ໃຫ້ມັນມີເຂົ້າສານຫຼາຍກວ່າເຂົ້າເປິກເນາະ. ຖ້າມັນມີເຂົ້າເປິກຫຼາຍເນາະ ເຮົາກໍມາປັບໂຕຢູ່ເທິງນີ້ ໂດຍບິດເຂົ້າເນາະ ເຂົ້າຈະແຕກ ເປັນເຂົ້າສານຫຼາຍ, ຖ້າບິດອອກ ເຂົ້າຈະເປັນເຂົ້າເປິກເນາະ. ແລ້ວມາເບິ່ງທາງຫຼັງນີ້ເນາະ ມັນຈະມີສອງຊ່ອງ, ຊ່ອງທີສອງນີ້ມັນຈະມີເຂົ້າເປິກຫຼາຍ ແລ້ວກໍຊ່ອງທີໜຶ່ງນີ້ມັນຈະມີເຂົ້າສານຫຼາຍເນາະ. ແລ້ວເວລາເຮົາດຶງໂຕນີ້ອອກ ເຂົ້າຈະຕົກໃສ່ເຄິ່ງ, ຖ້າດຶງເຂົ້າໄປເນາະ ຍູ້ເຂົ້າໄປ ມັນຈະໄປຕົກໃສ່ບ່ອນອັນໜີບເຂົ້າ, ມັນຈະຕົກຊ່ອງດຽວເນາະ. ຖ້າດຶງອອກ ມັນຈະຕົກໃສ່ເຄິ່ງຄືນີ້. ຖ້າເຮົາສີເຂົ້າຍັງຫຼາຍ ແນະນຳໃຫ້ດຶງອອກເນາະ ເພາະວ່າເຂົ້າມັນຈະເຕັມເຄິ່ງ. ຢູ່ເທິງມັນສາມາດເລື່ອນໄດ້ເນາະ, ບ່ອນອັນເຂົ້າສານນີ້ສາມາດເລື່ອນຂຶ້ນເລື່ອນລົງໄດ້. ເວລາເຂົ້າສານຫຼາຍ ເຮົາກໍເລື່ອນລົງໄປເນາະ. ແລ້ວເວລາເຂົ້າເຕັມເຄິ່ງແລ້ວເນາະ ເຮົາກໍມາເປີດໂຕນີ້ ເຂົ້າມັນຕົກມາໃສ່ບ່ອນອັນອິດຂາວໆ. ເວລາເຂົ້າອອກມາໜ້ອຍແລ້ວ ເຮົາກໍເອົາເຄິ່ງມາຕຸ້ງ ແລ້ວກໍເອົາໄປຖອກໃສ່ໜັງໂຕໜຶ່ງ. ເວລາເຂົ້າງາມແລ້ວເນາະ ຖອກໃສ່ ແລ້ວກໍເຮົາມາເປີດໄຟ ເປີດໄຟໂຕຕໍ່ໄປນີ້ເນາະ ເຮົາກໍເຂົ້າໄປຕົກໃສ່ຖົງ. ບາງເທື່ອເພິ່ນສີດີໆ ບາງເທື່ອເພິ່ນສີບໍ່ດີ ຍ້ອນເຈົ້າຂອງໂຮງສີເພິ່ນຂີ້ຄ້ານສີ. ແລ້ວເວລາເຂົ້າມັນຊິໝົດມາເນາະ ສັງເກດເບິ່ງຊ່ອງອັນໂຕສຸດທ້າຍເນາະ ມັນຈະບໍ່ມີເຂົ້າຕົກໄປເນາະ, ຕົກໄປອັນບ່ອນໃສ່ເຮົາໜີບເຂົ້ານັ້ນ. ເຮົາກໍໄປຢູ່ໂຕທາງຫຼັງເນາະ, ຢູ່ລົງໄປໃຫ້ມັນຕົກເປັນໃນຊ່ອງດຽວກັນເນາະ, ໄປຕົກໃສ່ບ່ອນໜີບເຂົ້າ. ສີເຂົ້າລະສີແລງສີບາຍເດີ ສີເຂົ້າລະສີແລງສີບາຍ. ແລ້ວເວລາເຂົ້າໝົດມາເນາະ ອັນນີ້ນີ້ຢາກອັດກໍໄດ້ ບໍ່ອັດກໍໄດ້ລະ ຕາມແຕ່ບຸກຄົນ. ເວລາເຂົ້າໝົດແລ້ວ ຢາກເປັນລະເຈົ້າຂອງໂຮງສີເດີ ຢາກເປັນລະເຈົ້າຂອງໂຮງສີ ເພິ່ນເອົາເຂົ້າມາສີ ຂ້ອຍຊິຕັ້ງໃຈສີ. ຫຼັງຈາກທີ່ເຂົ້າໝົດແລ້ວເນາະ ເຮົາກໍມາປິດໂຕນີ້. ຂ້ອຍຢາກເປັນເສດຖີ ຂ້ອຍນີ້ຊິໝັ່ນສີ ສີເຂົ້າລະສີເຂົ້າ ສີເຂົ້າ ໂອ້ຍ ສີເຂົ້າລະສີເຂົ້າ ສີເຂົ້າ. ປິດແລ້ວກໍເຮົາກໍມາເຄຍນີ້ ເຂົ້າອັນບ່ອນກາງຢູ່ບ່ອນນີ້ເນາະ ມັນຕົກລົງມາໝົດໆເນາະ. ແລ້ວເວລາເຂົ້າໝົດເນາະ ເຮົາອັນເປີດໄຟໂຕໃດກ່ອນ ເຮົາກໍປິດໂຕນັ້ນມາກ່ອນເລີຍເນາະ. ເຮົາເປີດໂຕໃດກ່ອນ ເຮົາກໍປິດໂຕນັ້ນມາກ່ອນເລີຍ ເວລາເຂົ້າໝົດແລ້ວເນາະ. ສຳລັບຄລິບນີ້ເນາະ ເຮົາກໍໝົດສ່ຳນີ້ເນາະ, ຜິດພາດຫຍັງກໍຂໍອະໄພເນາະ, ຜິດພາດຫຍັງກໍຂໍອະໄພ, ສົນໃຈຫຍັງກໍໂທມາສອບຖາມໄດ້ເນາະ ບໍ່ເປັນຫຍັງ. ສີເຂົ້າຕ້ອງເອົາຫຳເຂົ້ານຳເດີ ສີເຂົ້າຕ້ອງເອົາຫຳມານຳ ເພິ່ນຄິດເງິນນຳ ບໍ່ໄດ້ສີຟຣີ. ບາງເທື່ອເພິ່ນສີດີໆ ບາງເທື່ອເພິ່ນສີບໍ່ດີ ຍ້ອນເຈົ້າຂອງໂຮງ